ບາຍດີເນາະ ໃນນີ້ເຮົາຈະມາເບິ່ງເລຂາໜ້າພຽງນີ້ ເຂົາວ່າໃຫ້ມຸມໃນຂອງຮູບ 3J ເປັນຈຳນວນນັບທີ່ຕິດກັນນີ້ເນາະ ຈົ່ງຊອກຫາບັນດາມຸມໃນຮູບ 3J ດັ່ງກ່າວເນາະ. ເຊິ່ງວ່າໃນນີ້ບາງທີໃນບາງຫົວບົດເຂົາໃຫ້ມາ ເຂົາຈະບໍ່ໃຫ້ຮູບໃຫ້ເຮົາເນາະ ບາງຫົວບົດເຂົາຈະໃຫ້ຮູບເດີ ແຕ່ຢູ່ໃນນີ້ເນາະ ເຮົາຈະໃຫ້ຮູບໃຫ້ນັກຮຽນໄດ້ເບິ່ງເນາະ ເພາະວ່າປັດຈຸບັນນີ້ນັກຮຽນເຮົາກໍຄ່ອນຂ້າງຢາກລືມເລຂາໄປແລ້ວເນາະ. ນີ້ເຮົາຈະໃຫ້ຮູບມາເລີຍນະ. ບົດແກ້ເນາະ ເຮົາຮູ້ວ່າມຸມ A ຄື x ມຸມ B ຄື x ບວກ 1 ມຸມ C ຄື x ບວກ 2 ເຂົາວ່າຈຳນວນນັບທີ່ຕິດກັນເນາະ ຈຳນວນນັບທີ່ຕິດກັນ ໝາຍຄວາມວ່າຈຳນວນນັບຄື ໜຶ່ງ ສອງ ສາມ ແມ່ນຕິ? ສະນັ້ນເຮົາເລີ່ມແຕ່ມຸມ x ມັນເປັນນັບຈຳນວນໜຶ່ງ ສູນກໍເປັນຈຳນວນນັບ ເຮົາຕ້ອງເຂົ້າໃຈເດີ. ບັດນີ້ເຮົາໄປແກ້ເລີຍເນາະ ແກ້ອັນໜຶ່ງເຮົາວາງ ເຮົາຈະສ້າງຮູບໃສ່ທາງນີ້ກໍໄດ້ເນາະ ເວລາເຮົາແກ້ເຮົາຈະສ້າງຮູບອີກເດີ ສ້າງຮູບຢູ່ເບື້ອງໜຶ່ງເນາະ. ນີ້ ຕ້ອງຈື່ວ່າມຸມນີ້ເປັນມຸມທີ່ນ້ອຍກວ່າໝູ່ ອັນນີ້ກໍເປັນມຸມທີ່ໃຫຍ່ກວ່າໝູ່ x ນີ້ x ບວກ 2 ຈະເປັນມຸມທີ່ໃຫຍ່ກວ່າເນາະ. ນີ້ຄື A B C ອັນນີ້ເຮົາວາງໃຫ້ x ນີ້ແທນດ້ວຍມຸມທີໜຶ່ງນີ້ ມຸມທີໜຶ່ງເນາະ. ອັນນີ້ x ບວກ 1 ນີ້ແທນດ້ວຍມຸມທີສອງ x ບວກ 2 ນີ້ແທນດ້ວຍມຸມທີສາມ. ອັນນີ້ເຮົາຮູ້ແລ້ວຫຼັກການເນາະ ວ່າມຸມໃນຂອງຮູບ 3J ນີ້ເທົ່າກັບ 180 ອົງສາ. ສະນັ້ນເຮົາຈະໄປແກ້ເລີຍ ເຂົາວ່າດັ່ງນັ້ນນະ. ອັນນີ້ເຮົາຈະແກ້ໄດ້ຄືເຮົາຕ້ອງໄປຊອກຫາຄ່າຂອງ x ກ່ອນເນາະ. ດັ່ງນັ້ນເຮົາໄດ້ x ຄືມຸມທີໜຶ່ງ ບວກໃຫ້ມຸມທີສອງຄື x ບວກ 1 ບວກໃຫ້ມຸມທີສາມຄື x ບວກ 2 ເທົ່າກັບ 180 ອົງສາ ມຸມໃນເນາະ. ເຮົາຕ້ອງຈື່ວ່າຢູ່ນີ້ເປັນ 1 ອົງສາ ບວກ 1 ອົງສາ 2 ອົງສາ ແນວນີ້ແຫຼະ. ບັດນີ້ເຮົາກໍແກ້ໄປເລີຍ x x x ເປັນ 3x 1 ບວກ 2 ກາຍເປັນ 3 ແມ່ນຕິ? ໂອ້ 180 ຂຽນໃສ່ນີ້ ບັດນີ້ບວກ 3 ອົງສານີ້ເທົ່າກັບ 180 ຈື່ວ່າຕົວນີ້ເປັນອົງສານີ້ 180 ອົງສາ 3x ເຮົາຖອນໄປ ຍ້າຍຈາກບວກກາຍເປັນລົບນີ້ 180 ອົງສາ ລົບ 3 ອົງສາ x ນີ້ເທົ່າກັບ 177 ອົງສາ ນີ້ລົບກັນ. ບັດນີ້ເຮົາຖອນເອົາຄ່າຂອງ x x ນີ້ຈະເທົ່າກັບ 177 ຫານ 3 ຈະໄດ້ຢູ່ 59 ອົງສາ. ຫຼັງຈາກນີ້ເຮົາໄດ້ນີ້ ເຮົາຢ່າລືມ ຍັງບໍ່ໝົດເທື່ອນີ້ ບ່ອນທີ່ເຮົາວາງຢູ່ນີ້ ເຮົາຕ້ອງການມຸມທີໜຶ່ງ ມຸມທີສອງ ເຮົາກໍໄປແທນໃສ່ແຕ່ລະມຸມຫັ້ນນີ້. ແລ້ວຖ້າວ່າມຸມທີໜຶ່ງຄືມຸມ x ເຮົາໄດ້ແລ້ວ x 2 ເຮົາກໍຈະແທນໄປ. ບັດນີ້ເຮົາ ຜູ້ນັ້ນເຮົາຮູ້ວ່າ ເຮົາຈະໄດ້ມຸມທີໜຶ່ງນະ ເຂົາວ່າອັນນີ້ເປັນມຸມທີໜຶ່ງ ມຸມທີໜຶ່ງນີ້ເທົ່າກັບ 59 ອົງສາ ຫຼືເຮົາຂຽນເປັນມຸມ A ເທົ່າກັບ 59 ອົງສານະ. ບັດນີ້ມຸມທີສອງ ອັນນີ້ເທົ່າກັບ ຖ້າເອົານີ້ໄປບວກໃສ່ເທົ່າກັບມຸມ 60 ອົງສາ ຫຼືມຸມ B ເທົ່າກັບ 60 ອົງສາ. ນີ້ມຸມທີສາມເທົ່າກັບ 61 ນະ ຫຼືມຸມ C ນີ້ເທົ່າກັບ ນີ້ຂຽນມຸມໃສ່ເນາະ ໂອເຄ ນີ້ຂຽນມຸມໃສ່ເດີ ເທົ່າກັບ 61 ອົງສາ. ເຮົາຢາກຮູ້ວ່າເຮົາແກ້ມາຖືກບໍ່ ເຮົາລອງເອົາ 59 ບວກ 60 ບວກ 61 ຖ້າເທົ່າ 180 ອົງສາ ສະແດງວ່າຖືກເນາະ ຖ້າວ່າບໍ່ເທົ່າກໍບໍ່ຖືກເນາະ. ແຕ່ຢູ່ໃນນີ້ເທົ່າແລ້ວເນາະ ບັດນີ້ເຮົາຕອບ ມຸມໃນນະ ຂອງຮູບ 3J ດັ່ງກ່າວ. ແມ່ນ ມຸມທີໜຶ່ງຄື 59 ອົງສາ. ໂອ້ຍ 59 ຂຽນເປັນເລກຫົກ 59 60 ແລະ ມຸມສຸດທ້າຍຄື 61 ອົງສາ. ໝົດເທົ່ານີ້ເນາະ. ໂອເຄ ຂອບໃຈເດີທີ່ເບິ່ງເນາະ. ອັນນີ້ຄືເລກ ມ.4 ເນາະ. ແຕ່ວ່າຂໍ້ນີ້ອອກສຽງຢູ່ມະຫາໄລເນາະ, ສຽງໄປຮຽນຕ່າງປະເທດເນາະ ຂໍ້ນີ້ເນາະ. ຢ່າລືມກົດໄລ ກົດແຊ ແລ້ວກໍກົດຕິດຕາມໃຫ້ຊ່ອງຢູທູບຂອງຊາເດີ.